ບາຍດີ ສະບາຍດີ ຈາກທີ່ສອນກ່ຽວກັບການປະຕິບັດໄປຕາມ ກ່ຽວກັບເປີດຄູ່ມືສາມພາລະເນາະ. ຕາມເຄີຍ ມື້ນີ້ແມ່ນວັນຫຍັງ? ວັນຈັນ. ວັນທີເທົ່າໃດ? ເດືອນ ປີ 2023 ເນາະ. ຕາມເຄີຍໃນຊົ່ວໂມງນີ້ ພວກຫຼານຈື່ບໍ່ ຮຽນກ່ຽວກັບວິຊາຫຍັງ? ພາສາລາວ. ພາສາ ວິຊາພາສາລາວ ພວກຫຼານຮຽນຮອດບົດທີເທົ່າໃດແລ້ວ? ຮອດບົດທີ 20 ໝົດແລ້ວບໍ່? ຍັງເນາະ ຍັງ. ມື້ນັ້ນເຮົາຮຽນຮອດຂໍ້ທີເທົ່າໃດແລ້ວ? ຂໍ້ທີ 7. ຖືວ່າຂໍ້ທີ 7 ມັນມີຫຍັງ ຊິຖາມນາຍຄູບໍ່? ຖ້າບໍ່ມີ ຄູຈະໃຫ້ພັກພື້ນມາຂຽນງານກ່ຽວກັບຄຳທີ່ວ່າອ້ອຍເນາະ. ແລ້ວຄູຈະໃຫ້ພວກຫຼານຂຶ້ນມາຂຽນເປັນຂຽວໃຫຍ່ ຫຼັງເທົ່າໃດ? ເອົາອີກຜູ້ໜຶ່ງໄປເລີຍນະ ໂຕນີ້ ເບິ່ງເດີ. ໄດ້ແລ້ວບໍ່? ໄດ້ແລ້ວກໍ ບົດທີ 20 ໜ້າທີ 182 ກໍກະເຮົາຂໍໃຫ້ມາຂຽນງານແລ້ວ ແຕ່ວ່າພວກຫຼານບາງຄົນວ່າຖືກ ບາງຄົນວ່າຍັງຜິດຢູ່ເນາະ. ບັດນີ້ຄູຊິແນະນຳພວກຫຼານວ່າ ກ່ອນຊິຂຽນງານໄດ້ນີ້ ເຮົາຈະຂຽນແນວໃດເດີ. ເຂົ້າໃຈແລ້ວບໍ່? ເຂົ້າໃຈແລ້ວ ລາຍລະອຽດໃຫ້ພວກຫຼານກ່າຍ ຟັງເບິ່ງ ມອງດູ. ຄູຈະຕັ້ງເວລາໃຫ້ພວກຫຼານນັ້ນ. ໄດ້ແລ້ວບໍ່? ໂອ້ ແລ້ວ ໄປ ເບິ່ງດູ. ຂຶ້ນມາ ທາງນີ້ ຫຼານຜູ້ນີ້ເປັນຄົນຂຽນຂຽວໃຫຍ່ເດີ ແລະ ຫຼານຜູ້ນີ້ເປັນຄົນຂຽນຂຽວກາງ. ສະບາຍດີເນາະ ທີ່ວ່າທ່ານໃນການສິດສອນນີ້. ຂອບຄຸນຫຼາຍໆເນາະ ສຳລັບຜູ້ສອນ ເກັ່ງຫຼາຍເນາະ. ເອົາ ຕົບມືຊົມເຊີຍເພິ່ນອີກໜຶ່ງນະ ເກັ່ງຫຼາຍ ສ່ຳນີ້ລະເນາະ ສະບາຍ. ເຂົາກໍຍັງນັ່ງຟັງຢູ່ເນາະ ທາງນັ້ນເນາະ ເຮັດຈັ່ງໃດ ເພິ່ນວ່າແຖວ ແຖວ ຟັງດີໆແມ່ນແຖວເນາະ ເນາະ ມີສີ່ແຖວເນາະ. ເຈົ້າ ແມ່ນ ຂອບໃຈ. ຕັ້ງຕົວນີ້ກ່ອນ. ກິນເຫຼົ້າ ກິນເຫຼົ້າ ກິນແຕ່ນ້ຳ. ມອບຕາ. ນ້ຳມັນເອແຮງເນາະ ກິນແຕ່ນ້ຳມັນເດ້ເນາະ ເຮົາບໍ່ແມ່ນຈີນ ຈີນກິນນ້ຳມັນຫຼາຍ. ບໍ່ແມ່ນນ້ຳມັນນີ້ ຂຶ້ນຄວັນອະ ໄຂ່ດາວ ໄຂ່ດາວ ຈືນເອົານີ້ ຈືນເອົາ ກິນເມັດຫຼາຍໂພດເລີຍ ມັນຫຼາຍແລ້ວນະ ສອງໜ່ວຍກໍ 4000. ເຮົາຊິຊື້ປາເນາະ ເຮົາໄປອຸດໜູນຊື້ປາເນາະ. ມັນຫຼາຍ ຕອນ